ວິທີເປີດບັນຊີໃນ FP Market ກ່ອນອື່ນໃຫ້ມາປ່ຽນພາສາ ນົດຈະເລືອກເປັນພາສາໄທເນາະ. ຫຼັງຈາກນັ້ນກະກົດ Confirm ແລະກະກົດເປີດບັນຊີເລີຍ. ຕົວນີ້ແມ່ນໃຫ້ເຮົາໃສ່ຂໍ້ມູນຕາມທີ່ມາແນະນຳເລີຍເນາະ. ສຳລັບຊື່ ຫຼື ນາມສະກຸນຕ້ອງຕົງກັບບັດປະຈຳຕົວ ແລະກະບັນຊີທະນາຄານເນາະ. ເອກະສານຂອງເຮົາຕ່າງໆ ໃຫ້ມັນຕົງກັນເບິດທຸກຢ່າງເນາະ, ບໍ່ວ່າຈະເປັນເບີໂທລະສັບ ແລະກະ Gmail ອີ່ຫຍັງຕ່າງໆເນາະ. ສຳລັບການສ້າງລະຫັດຜ່ານສອງແຖວຢູ່ລຸ່ມນີ້ແມ່ນໃຫ້ເຮົາຈື່ເດີ້ ເພາະວ່າເປັນລະຫັດໃນການ Login ເນາະ. ຕົວນີ້ແມ່ນນົດຈະໃສ່ Gmail ຫຼັງຈາກນັ້ນກະໃຫ້ທຸກຄົນກົດຄຳວ່າສົ່ງເນາະ ແລ້ວມັນຈະສົ່ງຂໍ້ມູນໄປທາງ Gmail ແລ້ວກະໄປ Copy ລະຫັດ ແລ້ວກະມາວາງໃສ່ເນາະ. ໂອເຄ ໃຫ້ເຮົາໃສ່ຕາມນີ້ເລີຍເນາະ ຕາມທີ່ມັນແນະນຳເລີຍ. ຫຼັງຈາກສຳເລັດແລ້ວກະກົດຄຳວ່າຢືນຢັນເນາະ ແລ້ວກະໄປ Copy ລະຫັດທີ່ມັນສົ່ງມາທາງ Gmail ເນາະ ອັນແດງໆນີ້ເລີຍເນາະ. ຫຼັງຈາກເຮົາ Copy ສຳເລັດປຶບເນາະ ແລ້ວເຮົາກະໄປວາງໃສ່ ແລ້ວກະກົດເປີດບັນຊີໄດ້ເລີຍເນາະ. ຕົວນີ້ແມ່ນໃຫ້ເຮົາໃສ່ຂໍ້ມູນຂອງເຮົາເອງນະ. ນີ້ນົດຈະໃສ່ເປັນວັນເດືອນປີເກີດ. ຫຼັງຈາກສຳເລັດແລ້ວກະກົດຢືນຢັນເນາະ. ຕົວນີ້ແມ່ນເລືອກເພດ. ຕໍ່ມາຈະເປັນການໃສ່ເມືອງ. ຕົວນີ້ຕ້ອງຕົງກັບຂໍ້ມູນເອກະສານທີ່ວ່າເຮົາຈະຢືນຢັນຕົວຕົນເນາະ. ລະຫັດໄປສະນີໃສ່ຈັ່ງໃດກໍໄດ້ເດີ້ ໃສ່ປະມານຫົກໂຕກໍໄດ້ເນາະ. ຕົວນີ້ແມ່ນເປັນການຕອບຄຳຖາມເນາະ. ໂອເຄ ຫຼັງຈາກນັ້ນກະນົດຈະກົດຕິກ ແລ້ວກະກົດຖັດໄປເລີຍ. ໂອເຄ ໂອ້ ຕົວນີ້ລືມເນາະ ໃຫ້ເຮົາໃສ່ຕົວນີ້ກ່ອນ ຫຼັງຈາກນັ້ນກະກົດຖັດໄປເລີຍ. ຕົວນີ້ຈະເປັນການຕອບຄຳຖາມຊື່ໆເນາະ ໃຫ້ເຮົາກົດໄປເລີຍເນາະ. ຫຼັງຈາກເຮົາຕອບຄຳຖາມອີ່ຫຍັງເບິດສຳເລັດແລ້ວກະກົດຖັດໄປເລີຍ. ຕົວນີ້ນົດຈະເລືອກເປັນບັນຊີ Standard ເນາະ ແລ້ວກະ Leverage ຢູ່ທີ່ 1000 ກົດຄຳວ່າຢືນຢັນ ແລ້ວກະມີແຕ່ລໍຖ້າ. ໂອເຄ ໜ້າຕານີ້ແມ່ນມັນຈະໃຫ້ເຮົາ KYC ຫຼືວ່າຢືນຢັນຕົວຕົນເນາະ. ນົດຈະເລືອກເປັນບັດປະຈຳໂຕເນາະ. ແຕ່ສຳລັບໃຜທີ່ວ່າມີໜັງສືເດີນທາງກໍໃສ່ເປັນໜັງສືເດີນທາງກໍໄດ້ເນາະ ແຕ່ວ່າບັດປະຈຳໂຕມັນຈະງ່າຍກວ່າເນາະ. ກົດດຳເນີນການຕໍ່ ແລ້ວກະອັບໂຫຼດເອກະສານໄດ້ເລີຍເນາະ. ຕົວນີ້ແມ່ນໃຫ້ໃສ່ເປັນໜ້າບັດເນາະ. ໂອເຄ ຫຼັງຈາກເຮົາເລືອກໃສ່ສຳເລັດແລ້ວກະກົດດຳເນີນການຕໍ່ເນາະ ມີແຕ່ລໍຖ້າ. ໂອເຄ ຖືວ່າສຳເລັດຮຽບຮ້ອຍເນາະ ກະຊິມີປະມານນີ້.